ມື້ນີ້ເຮົາມາສຶກສາການວິເຄາະບັນຊີເບື້ອງຕົ້ນເນາະ ສຳລັບນັກຮຽນສາຍບັນຊີໃໝ່ໆ. ເຮົາມາເບິ່ງເນາະ ຕົວຢ່າງວ່າເຮົາເຮັດທຸລະກຳໂອນເງິນເນາະ ອັນນີ້ແມ່ນໂອນເງິນຝາກທະນາຄານຈາກທະນາຄານ A ໄປຍັງທະນາຄານ B ສະແດງວ່າມີບັນຊີຂອງບໍລິສັດເຮົາຢູ່ສອງທະນາຄານເນາະ ທະນາຄານ A ກັບທະນາຄານ B ຈຳນວນຢູ່ 40 ລ້ານ. ຄັນເຮົາມາວິເຄາະວ່າເຮົາຈະຈົດໜີ້ຈົດໜີ້ບັນຊີຫຍັງໃຫ້ເບິ່ງຈັ່ງຊີ້ນະ ໃຫ້ຮູ້ວ່າລາຍເງິນບັນຊີເງິນຝາກນີ້ຖືບັນຊີໝວດໃດ ໄດ້ຫາໝວດນີ້. ເງິນຝາກນີ້ໝາຍເຖິງວ່າເປັນບັນຊີຊັບສິນເນາະ ສະນັ້ນຊັບສິນໝາຍຄວາມວ່າເວລາຊັບສິນເພີ່ມຂຶ້ນຈະຈົດຢູ່ເບື້ອງໜີ້ ເວລາຊັບສິນຫຼຸດລົງຈະຈົດຢູ່ເບື້ອງມີ. ສະນັ້ນມາເບິ່ງຈາກລາຍການເນາະ ອັນນີ້ແມ່ນເງິນຝາກທະນາຄານນີ້ ທະນາຄານ A ນີ້ໂອນໄປຫາ B ສະແດງວ່າ A ນີ້ຫຼຸດນີ້ເນາະ A ນີ້ຫຼຸດ B ນີ້ເພີ່ມ ນີ້ ຄັນເປັນລັກສະນະນີ້. ສະນັ້ນທະນາຄານ ເງິນຝາກທະນາຄານ B ນະ ບັນຊີຕົວນີ້ນະ ຈະຢູ່ເບື້ອງໜີ້ເນາະ ສ່ວນວ່າ A ຈະຢູ່ເບື້ອງມີ ນີ້ ຈະເປັນລັກສະນະນີ້ເນາະ ຈົດໜີ້ນີ້ ທະນາຄານ B ແລ້ວກໍຈົດມີເນາະ ທະນາຄານ A. ສະນັ້ນຖ້າວ່າຢາກສຶກສາດ້ວຍຕົວເອງ ຫຼື ວິເຄາະຕື່ມ ໃຫ້ນັກສຶກສາເນາະ ສາມາດດາວໂຫຼດເນາະ ແອັບປາກກາທິບ ໄປຝຶກທົດລອງຊ້ອມດ້ວຍຕົວເອງເນາະ. ປັດຈຸບັນນີ້ແມ່ນສາມາດດາວໂຫຼດໄດ້ຢູ່ໃນລະບົບ iOS ຫຼື ຖ້າຈະເຂົ້າເບິ່ງຜ່ານເວັບໄຊກໍສາມາດຄົ້ນຄວ້າໄດ້ ຄື ປາກກາທິບ.com.